ຂົາເອີ້ນວ່າໜໍ່ນາງດິນເນາະ. ໜໍ່ນາງດິນ ຄັກອີ່ຫຼີ. ມີແຕ່ສອງອັນເນາະ ດຽວຫາຕໍ່ວ່າຊິມີຈັກອັນອີກບໍ່. ເຈີຢູ່ນີ້ ໂຕນີ້ກະ ແຕ່ວ່າມັນປະໂລອອກມາເທິງແລ້ວ ມັນກໍເລີຍອອກສີຂຽວແດ່. ນີ້ເຈີອີກແລ້ວ ນີ້ໆໆ ບໍ່ໄດ້ຖືຂາຕັ້ງກ້ອງມາ ບໍ່ມີຄົນຖ່າຍໃຫ້ ກໍເລີຍໄດ້ແບບນີ້ເດ້ທຸກຄົນ. ນີ້ ຄືເຮົາຈະສັງເກດເນາະ ດິນມັນຈະແຕກເຫີບດອກ. ລອງຂຸດເບິ່ງ ອັນນີ້ມີບໍ່ເຫັນແຕກເຫີບ. ວ້າວ ເຈີອີ່ຫຼີທຸກຄົນ ດຽວຂຸດລົງໄປກໍເຈີສອງອັນເລີຍຮຽງກັນ. ອຸ້ຍ ຄັກອີ່ຫຼີນະ. ມ່ວນອີ່ຫຼີທຸກຄົນ ຂຸດລົງໄປກໍເຈີອີກນີ້ນະ. ໂຕນີ້ກໍໃຫຍ່ເຕີບ. ໂອ້ຍ ເດ້ ໄດ້ຫຼາຍເຕີບຢູ່ເດ້ ສຳລັບອັນໜໍ່ນາງດິນຂອງເຮົາເນາະ. ດຽວຊິຫາຕໍ່ໄປອີກ. ຄິດວ່າເຮັດແນວໃດແຊບທຸກຄົນ ອັນເມນູອັນໂຕໜໍ່ນາງດິນນີ້ ເອົາໄປເຮັດແນວໃດກິນມັນຈັ່ງຊິແຊບເນາະ. ແຕ່ວ່າໂຕນີ້ນະ ສົ້ມໆຊິເຮັດໝົກເນາະ ຊິໝົກໂຕມັນຂຽວນີ້. ແຕ່ວ່າໂຕນີ້ຫັ້ນຕິ ຊິເຮັດແນວໃດນີ້?